ານຜູ້ຊົມ, ໂຄງການຂຸດຄົ້ນ ແລະ ປຸງແຕ່ງເກືອກາລີແຂວງຄຳມ່ວນ ມີກຳລັງການຜະລິດ 500,000 ໂຕນຕໍ່ປີ ເພື່ອສະໜອງໃຫ້ແກ່ການຜະລິດກະສິກຳ ແລະ ອຸດສາຫະກຳ ໄດ້ຖືເປັນສັນຍະລັກແຫ່ງການຮ່ວມມືເສດຖະກິດລາວ-ຫວຽດນາມ. ຕັ້ງຢູ່ເຂດເທດສະບານເມືອງແຂວງຄຳມ່ວນ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີໂຄງການລົງທຶນຂະໜາດໃຫຍ່ໄດ້ຮັບການຈັດຕັ້ງປະຕິບັດອີກຄັ້ງ ຄືໂຄງການຂຸດຄົ້ນ ແລະ ປຸງແຕ່ງເກືອກາລີແຂວງຄຳມ່ວນ ໂດຍກຸ່ມບໍລິສັດເຄມີຫວຽດນາມເປັນເຈົ້າຂອງໂຄງການ, ບໍລິສັດເຄມີ ແລະ ເກືອກາລີຫວຽດລາວຫຸ້ນສ່ວນຈຳກັດ ເປັນຜູ້ຈັດຕັ້ງປະຕິບັດໂຄງການ, ຄາດຄະເນມູນຄ່າການລົງທຶນ 492 ລ້ານໂດລາສະຫະລັດ, ມີກຳລັງການຜະລິດ 500,000 ໂຕນຕໍ່ປີ ເພື່ອສະໜອງໃຫ້ແກ່ການຜະລິດກະສິກຳ ແລະ ອຸດສາຫະກຳ, ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຂຸດຄົ້ນບໍ່ໃຕ້ດິນ ແລະ ເປັນມິດກັບສິ່ງແວດລ້ອມ. ໂຄງການແມ່ນໜຶ່ງໃນສັນຍະລັກແຫ່ງການຮ່ວມມືຍຸດທະສາດລະຫວ່າງສອງປະເທດລາວ-ຫວຽດນາມ. ວີນາເຊມ ເປັນໜຶ່ງໃນລັດວິສາຫະກິດຂະໜາດໃຫຍ່. ນອກຈາກຈະມີບົດບາດໃນຂະແໜງອຸດສາຫະກຳເຄມີຂອງຫວຽດນາມແລ້ວ, ຍັງເປັນຜູ້ນຳໜ້າໃນການຮ່ວມມືກັບສາກົນ, ນຳໃຊ້ທຸກກຳລັງແຮງ ແລະ ຮ່ວມສ້າງອະນາຄົດອັນສົດໃສ. ເດືອນສິງຫາ ປີ 2024 ກົມການເມືອງຂອງສອງປະເທດ ໄດ້ອະນຸຍາດໃຫ້ໂຄງການດຳເນີນການຈັດຕັ້ງປະຕິບັດອີກຄັ້ງ. ຫຼັງຈາກໄດ້ຮັບການຕົກລົງເຫັນດີ, ວີນາເຊມ ໄດ້ຮີບຮ້ອນດຳເນີນການຈັດຕັ້ງປະຕິບັດໂຄງການຕາມທີ່ໄດ້ອະນຸຍາດ ເຊັ່ນ ການບຸກເບີກໜ້າດິນ, ການກໍ່ສ້າງພື້ນຖານໂຄງລ່າງທາງດ້ານເຕັກນິກ ເພື່ອຮັບໃຊ້ເຂົ້າໃນການກໍ່ສ້າງໂຄງການ, ນຳເຂົ້າອຸປະກອນຈາກຫວຽດນາມ ແລະ ໄທ, ພ້ອມທັງສຳເລັດການນຳສະເໜີບົດວິພາກຂອງໂຄງການ ແລະ ໄດ້ນຳສະເໜີໃຫ້ພາກສ່ວນທີ່ກ່ຽວຂ້ອງອະນຸມັດເຫັນດີໃນວັນທີ 2 ພະຈິກ ປີ 2025. ບົດວິພາກດັ່ງກ່າວໄດ້ຕີລາຄາຄວາມອາດສາມາດທາງດ້ານເຕັກນິກ, ຜົນໄດ້ຮັບ ແລະ ການພັດທະນາເສດຖະກິດ ກໍຄືການສ້າງວຽກເຮັດງານທຳໃຫ້ທ້ອງຖິ່ນ. ປີ 2025 ໄດ້ມີການດຳເນີນກິດຈະກຳຕ່າງໆ ເຊັ່ນ ກອງປະຊຸມວິທະຍາສາດສາກົນ, ຮ່ວມເຮັດວຽກຄູ່ກັບຄູ່ຮ່ວມມື ແລະ ທະນາຄານ, ຕົກລົງເຫັນດີກ່ຽວກັບສັດສ່ວນການຖືຫຸ້ນ ແລະ ສະໜອງແຫຼ່ງທຶນ. ລັດຖະບານລາວ ແລະ ຫວຽດນາມ ຕ່າງກໍຕີລາຄາສູງຄວາມສຳຄັນຂອງໂຄງການ, ຖືວ່າແມ່ນສັນຍະລັກແບບຢ່າງແຫ່ງການຮ່ວມມືເສດຖະກິດລະຫວ່າງສອງປະເທດ. ວັນທີ 12 ພະຈິກ ປີ 2025 ໃນກອບກອງປະຊຸມພົບປະລະຫວ່າງ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ໂຫ ດຶກ ເຟິກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສອງຝ່າຍໄດ້ເປັນເອກະພາບກັນຫຼາຍດ້ານ ກ່ຽວກັບກອບການຮ່ວມມືຂອງໂຄງການຂຸດຄົ້ນບໍ່ເກືອກາລີແຂວງຄຳມ່ວນ, ຂໍ້ສະເໜີຂອງວີນາເຊມກ່ຽວກັບນະໂຍບາຍສິດທິພິເສດ, ຫຼຸດເວລາປະເມີນຜົນຄວາມອາດສາມາດຂອງໂຄງການ ແລະ ຜົນກະທົບທາງດ້ານສິ່ງແວດລ້ອມ, ຕ່າງກໍໄດ້ຮັບການສະໜັບສະໜູນຈາກພາກສ່ວນທີ່ກ່ຽວຂ້ອງຂອງລາວ, ຖືເປັນບາດກ້າວສຳຄັນໃຫ້ແກ່ການຈັດຕັ້ງປະຕິບັດໂຄງການ. ຈາກນັ້ນ, ຕັ້ງແຕ່ເດືອນພະຈິກ ປີ 2025 ໂຄງການໄດ້ເລີ່ມລົງມືກໍ່ສ້າງຢ່າງເປັນທາງການ, ໂດຍວາງເປົ້າໝາຍໃນການຜະລິດໃຫ້ເປັນສິນຄ້າໃຫ້ໄວທີ່ສຸດຕາມການຊີ້ນຳຂອງລັດຖະບານລາວ ແລະ ຫວຽດນາມ. ພາຍຫຼັງດຳເນີນການຜະລິດ, ໂຮງງານຈະສະໜອງເກືອກາລີອອກສູ່ຕະຫຼາດ ບັນລຸຫຼາຍແສນໂຕນຕໍ່ປີ, ພ້ອມທັງສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນຫຼາຍພັນຕຳແໜ່ງ, ປະກອບສ່ວນຊຸກຍູ້ການພັດທະນາເສດຖະກິດ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນຢູ່ເຂດໂຄງການຂຶ້ນເທື່ອລະກ້າວ. ໂຄງການຂຸດຄົ້ນ ແລະ ປຸງແຕ່ງບໍ່ເກືອກາລີຢູ່ແຂວງຄຳມ່ວນຂອງ ສປປ ລາວ ເປັນໂຄງການທີ່ມີຄວາມສຳຄັນຫຼາຍສຳລັບກຸ່ມບໍລິສັດວີນາເຊມຂອງພວກຂ້າພະເຈົ້າ. ນອກຈາກໂຄງການຈະນຳເອົາຜົນປະໂຫຍດມາສູ່ທາງເສດຖະກິດແລ້ວ, ຍັງປະກອບສ່ວນເພີ່ມທະວີສາຍພົວພັນແບບພິເສດຫວຽດນາມ-ລາວ ໃນໄລຍະສົກປີ 2025 ຫາ 2030. ກຸ່ມບໍລິສັດວີນາເຊມໄດ້ຖືເອົາໜຶ່ງໃນໜ້າວຽກສຳຄັນ ແມ່ນໂຄງການຂຸດຄົ້ນ ແລະ ປຸງແຕ່ງບໍ່ເກືອກາລີ. ຍ້ອນແບບນັ້ນຈຶ່ງໄດ້ສຸມທຸກກຳລັງແຮງເພື່ອດຳເນີນການກໍ່ສ້າງ ແລະ ພັດທະນາໂຄງການສູ່ຊົນໃຫ້ຮອດເດືອນກໍລະກົດປີ 2029 ສົ່ງຜະລິດຕະພັນອອກຈຳໜ່າຍຢູ່ທ້ອງຕະຫຼາດ. ສາມາດເວົ້າໄດ້ວ່າ ໂຄງການຂຸດຄົ້ນບໍ່ເກືອກາລີແຂວງຄຳມ່ວນ ນອກຈາກເປັນໂຄງການລົງທຶນພັດທະນາເສດຖະກິດແລ້ວ, ຍັງເປັນສັນຍະລັກຂອງນ້ຳໃຈມິດຕະພາບອັນຍິ່ງໃຫຍ່ລະຫວ່າງສອງຊາດ, ດ້ວຍຂະໜາດການລົງທຶນ, ຄວາມໝາຍຄວາມສຳຄັນ ແລະ ຜົນໄດ້ຮັບອັນໃຫຍ່ຫຼວງ. ໂຄງການໄດ້ຮັບການຄາດຫວັງວ່າຈະກາຍເປັນສິ່ງຢືນຢັນໃຫ້ເຫັນເຖິງກຳລັງແຮງໃນການຮ່ວມມືຮອບດ້ານ ແລະ ຄວາມຮັດແໜ້ນສາຍພົວພັນ ລະຫວ່າງປະຊາຊົນສອງຊາດ ລາວ-ຫວຽດນາມ.